ຈາກນັ້ນເຮົາກໍວາງເລກກະເປົາທີ່ເຮົາກັອບມາເນາະ. ເຄືອຂ່າຍກໍມັນໃຫ້ອັດຕະໂນມັດເລີຍເນາະ. ປັດຈຸບັນນີ້ລະບົບກຳລັງກວດສອບໃນການໂອນຢູ່ເນາະ, ໃຫ້ເຮົາລໍຖ້າຈັກໜ່ອຍ. ບັດນີ້ເຮົາຈະໄປປ່ຽນຫຼຽນທອນມາເປັນຫຼຽນ TKG ເນາະ, ໃຫ້ເຮົາພິມຄຳວ່າ TKG ໄດ້ເລີຍ TKG. ແລ້ວຂ້າພະເຈົ້າລອງມາປ່ຽນເບິ່ງເນາະ 120 ຖືວ່າເຮົາມີກໍ 12,000 ພໍດີເນາະ. ຈາກນັ້ນເຮົາກໍກົດຄອນເຟີມໄດ້ເລີຍ. ຖືວ່າການສັ່ງຊື້ຖືວ່າສຳເລັດ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວຂັ້ນຕອນໃນການເຮັດທຸລະກຳຕ່າງໆ ຢູ່ໃນແພລດຟອມໂຕນີ້ເນາະ, ໂດຍສະເພາະແມ່ນເຮົາຈະລົງທຶນເພື່ອເກັງກຳໄລໃນລະບົບນີ້ເນາະ. ໂຕນີ້ກໍຈະເປັນໜ້າຫຼັກຂອງລະບົບ TapKing ເນາະ. ເພື່ອນໆຢ່າລືມເນາະ ເຂົ້າມາແອັບນີ້ກໍຢ່າລືມເຂົ້າໄປເຊັກອິນເນາະ, ແລ້ວກໍກົດເຊັກອິນທຸກໆມື້ເລີຍເນາະ, ເຮົາຈະໄດ້ໝື່ນຮູບີເນາະ, ແລ້ວກໍກົດໂຕນີ້ເລີຍເນາະ ເພື່ອຮັບຫຼຽນຮູບີໂຕນີ້ເນາະ. ບັດນີ້ເຮົາຈະໄປໂອນຫຼຽນທອນຈາກກະເປົາເກັບຫຼຽນຕ່າງໆ ເຂົ້າມາສູ່ກະເປົາ Tonkeeper ກ່ອນເນາະ, ເຊິ່ງວ່າຫຼຽນທີ່ຂ້າພະເຈົ້າຢູ່ໃນກະເປົານີ້ມີຢູ່ປະມານເກົ້າຈຸດປາຍທອນເນາະ. ບັດນີ້ເຮົາກໍໄປເອົາ QR code ເນາະ ເພື່ອຈະທຳການໂອນເຂົ້າມາເນາະ, ໃຫ້ເຂົ້າບ່ອນ receive ເນາະ, ເຮົາໄດ້ຮັບກົດນີ້. ແລ້ວຈາກນັ້ນກໍ copy ເລກກະເປົາໂຕນີ້ ຫຼືວ່າແຄັບ QR code ໂຕນີ້ ສົ່ງໃຫ້ຜູ້ທີ່ເຂົາເຈົ້າຈະໂອນຫຼຽນມາໃຫ້ເຮົາເນາະ. ຖ້າວ່າເຮົາມີຫຼຽນເອງ ເຮົາກໍສາມາດໂອນມາເອງໄດ້ເນາະ, copy ເລກກະເປົາ. ຂ້າພະເຈົ້າຈະໂອນຈາກກະດານ Binance ໄປສູ່ກະເປົາ Tonkeeper ເນາະ. ເຮົາກໍເລືອກຫຼຽນທີ່ເຮົາຈະໂອນໄປເນາະ, ຂ້າພະເຈົ້າຈະໂອນຫຼຽນທອນເນາະ. ຈາກນັ້ນເຮົາກໍວາງເລກກະເປົາທີ່ເຮົາກັອບມາເນາະ. ເຄືອຂ່າຍກໍມັນໃຫ້ອັດຕະໂນມັດເລີຍເນາະ. ສ່ວນ Memo ນີ້ເຮົາບໍ່ໃສ່ກໍໄດ້ເນາະ, ແຕ່ວ່າຖ້າວ່າເຮົາໂອນຈາກກະເປົາອື່ນມາສູ່ Binance ນີ້ ເຮົາຕ້ອງໃສ່ Memo ເນາະ, ເງິນຈຶ່ງຈະເຂົ້າ. ເຊິ່ງວ່າໂອນຂັ້ນຕ່ຳນີ້ມັນ 0.4 ເນາະ, ເຊິ່ງວ່າຂ້າພະເຈົ້າຈະໂອນໄປ 125 ທອນເນາະ ເພື່ອໄວ້ເນາະ. ເຊິ່ງຄ່າທຳນຽມໃນການໂອນກໍ 0.02. ເຮົາກວດເບິ່ງເລກກະເປົາຖືກຕ້ອງໝົດແລ້ວເນາະ, ຈາກນັ້ນເຮົາກໍກົດຖອນເລີຍ. ສຳລັບຂັ້ນຕອນນີ້ເນາະ ຖ້າວ່າຢູ່ປາຍທາງເຮົາມີເລກ Memo ກໍເອົາມາໃສ່ໄດ້, ຖ້າເຮົາບໍ່ມີກໍບໍ່ເປັນຫຍັງເນາະ. ອັນນີ້ກໍກົດ submit ໄປເລີຍ. ຈາກນັ້ນເຮົາກໍກົດຢືນຢັນໄດ້ເລີຍ. ສຳລັບໂຕນີ້ກໍຈະເປັນຄວາມປອດໄພຂອງຜູ້ໃຊ້ກະເປົາເອງເນາະ. ປັດຈຸບັນນີ້ລະບົບກຳລັງກວດສອບໃນການໂອນຢູ່ເນາະ, ໃຫ້ເຮົາລໍຖ້າຈັກໜ່ອຍ. ເງິນເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງປັດຈຸບັນນີ້ມີຢູ່ທີ່ 134 ເນາະ. ຕໍ່ຈາກນັ້ນເຮົາຈະປ່ຽນຫຼຽນໂຕນີ້ມາເປັນຫຼຽນ TKG ເນາະ ເພື່ອຈະໄປຊື້ແພັກເກັດຢູ່ລະບົບ TapKing. ໃຫ້ເພື່ອນໆເຂົ້າໄປທີ່ Swap. ແພັກເກັດໃນການສ້າງກຳໄລຢູ່ລະບົບ TapKing ຈະເລີ່ມຕົ້ນດ້ວຍ 60 ທອນເນາະ, ສະເລ່ຍແລ້ວໜຶ່ງ NFT. ບັດນີ້ເຮົາຈະໄປປ່ຽນຫຼຽນທອນມາເປັນຫຼຽນ TKG ເນາະ, ໃຫ້ເຮົາພິມຄຳວ່າ TKG ໄດ້ເລີຍ TKG. ແລ້ວຂ້າພະເຈົ້າລອງມາປ່ຽນເບິ່ງເນາະ 120. ເຮົາຈະໄປກວດເບິ່ງແພັກເກັດກ່ອນວ່າເຮົາຊື້ນີ້ມັນມີມູນຄ່າ TKG ເທົ່າໃດເນາະ. ໃຫ້ເພື່ອນໆເຂົ້າໄປບ່ອນ Diamond. ເຊິ່ງວ່າຂ້າພະເຈົ້າຈະຊື້ແພັກເກັດ 12,000 ເນາະ, ຈະຖືກ TKG ຢູ່ 10,174 ເນາະ. 10,174 ສະແດງວ່ານີ້ຄົບຖ້ວນເນາະ. ຂ້າພະເຈົ້າຈະເຜື່ອໄວ້ເນາະ, ເອົາເປັນ 21 ຊະ. ໂອເຄເນາະ, ຂ້າພະເຈົ້າຈະປ່ຽນຢູ່ທີ່ 121 ເນາະ, ຈະຖືກ TKG ຢູ່ທີ່ 10,400 ປາຍເນາະ. ຈາກນັ້ນກໍກົດຕໍ່ໄປເລີຍ. ກົດລາກໄປເລີຍເນາະ. ໂອເຄ ຖືວ່າສຳເລັດເນາະ. ບັດນີ້ເຮົາກັບຄືນໄປເບິ່ງກະເປົາຂອງເຮົາ ຣີເຟຣຊບາດໜຶ່ງເນາະ. ໂອເຄ ເງິນຖືວ່າຕັດໄປເປັນທີ່ຮຽບຮ້ອຍເນາະ. ລໍຖ້າແຕ່ຫຼຽນກັບມາ. ໂອເຄ ເພື່ອນໆ ແສດງວ່າເຮົາໄດ້ຈຳນວນ TKG ເປັນທີ່ຮຽບຮ້ອຍເນາະ 10,300 ປາຍເນາະ. ບັດນີ້ເຮົາກໍເຂົ້າໄປຊື້ເພັດເນາະ ເພື່ອຈະທຳກຳໄລກັບລະບົບນີ້ເນາະ. ເຮົາເຂົ້າໄປເກັບໄດມອນນີ້. ເພື່ອນໆ ກໍຢ່າລືມເຊື່ອມກະເປົາກ່ອນເນາະ. ເຊິ່ງຂ້າພະເຈົ້າຈະມາເລືອກໂຕ 12,000 ນີ້ເນາະ, ກົດເຂົ້າໄປເລີຍ. ແລ້ວຈາກນັ້ນໃຫ້ເຂົ້າໄປບ່ອນຄອນເຟີມເນາະ, ກົດເຂົ້າໄປເລີຍ. ຈາກນັ້ນກະລາກກັບໄປເນາະ, ລູກສອນກັບໄປມຸມຂວາ. ໂອເຄ ການຊື້ຖືວ່າສຳເລັດ. ບັດນີ້ໃຫ້ເຮົາລໍຖ້າເນາະ ໃຫ້ເພັດກັບຄືນມາກ່ອນເນາະ. ຫຼັງຈາກທີ່ເຮົາລໍຖ້າເປັນເວລາໜ້ອຍໜຶ່ງແລ້ວເນາະ, ບັດນີ້ກະເພັດຂຶ້ນເປັນທີ່ຮຽບຮ້ອຍເນາະ, ເປັນຢູ່ 12,000 ເນາະ. ບັດນີ້ເຮົາກໍເຂົ້າໄປຊື້ແພັກເກັດໄດ້ເລີຍ. ເພື່ອນໆ ສັງເກດເຫັນ Inventory ເນາະ, ກົດເຂົ້າໄປເລີຍ. ຈາກນັ້ນໃຫ້ເພື່ອນໆ ເຂົ້າໄປບ່ອນໂອໂຕ້ນີ້ເລີຍເນາະ, ກົດເຂົ້າໄປເລີຍ. ຈາກນັ້ນມັນຈະແຈ້ງຂຶ້ນມາວ່າຕ້ອງການຢູ່ 6,000 ເພັດເນາະ. ໂຕນີ້ນີ້ໜຶ່ງ NFT ເນາະ, ບັດນີ້ເຮົາກົດສອງ NFT ເປັນຢູ່ 12,000 ເນາະ. ເຊິ່ງວ່າເຮົາມີກໍ 12,000 ພໍດີເນາະ. ຈາກນັ້ນເຮົາກໍກົດຄອນເຟີມໄດ້ເລີຍ. ຖືວ່າການສັ່ງຊື້ຖືວ່າສຳເລັດເນາະ. ແລ້ວເພັດຂອງເຮົາກໍຫາຍໄປເນາະ. ລາຍໄດ້ຈາກການລົງທຶນເນາະ ເຮົາຈະໄດ້ຢູ່ 10% ຂອງວອລຸ່ມທີ່ເຮົາລົງທຶນໄປເນາະ, ບໍ່ແມ່ນຈຳນວນເງິນທີ່ເຮົາລົງທຶນໄປ. ລາຍໄດ້ຈາກການຊື້ແພັກເກັດສອງ NFT ເນາະ ເຮົາຈະໄດ້ຢູ່ 10% ເນາະ, ເຊິ່ງວ່າໜຶ່ງ NFT ນີ້ຈະເທົ່າກັບວອລຸ່ມເນາະ 200 ທອນເນາະ, ເຊິ່ງໝາຍຄວາມວ່າເຮົາລົງຢູ່ທີ່ສອງ NFT ກໍຈະຕົກຢູ່ 400 ທອນເນາະ, ເຮົາກໍຈະມີລາຍໄດ້ 10%. ທີ່ຈິງເຮົາລົງໄປພຽງແຕ່ 120 ທອນ, ແຕ່ຍອດວອລຸ່ມໃນການໝູນກໍຄືຈະເທົ່າກັບ 400 ທອນເນາະ. ອັນນີ້ກໍຄືຈຸດດີຈຸດເດັ່ນຂອງລະບົບນີ້ເນາະ. ຜູ້ໃດທີ່ວ່າເບິ່ງຄລິບວິດີໂອນີ້ແລ້ວ ສົນໃຈທີ່ສາມາດສ້າງລາຍໄດ້ຫຼຽນທອນໄປນຳກັນ ກໍທັກຫາຜູ້ທີ່ສົ່ງວິດີໂອນີ້ໃຫ້ທ່ານໄດ້ເລີຍ ຫຼືວ່າທັກຫາຂ້າພະເຈົ້າຕາມເບີ WhatsApp ຢູ່ກ້ອງວິດີໂອນີ້ເນາະ. ທຸກໆການລົງທຶນຍ່ອມມີຄວາມສ່ຽງ, ດັ່ງນັ້ນໃຫ້ທຸກຄົນສຶກສາດີໆກ່ອນຕັດສິນໃຈ. ຄລິບນີ້ຂໍຈົບພຽງເທົ່ານີ້, ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.